ໃນລະຫວ່າງວັນທີ 7 ຫາ 8 ພຶດສະພາ 2026 ທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ພ້ອມດ້ວຍຄະນະກົມກ່ຽວຂ້ອງຈາກສູນກາງ ແລະ ຄະນະຕິດຕາມລົງຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຂອງຂະແໜງການເງິນຢູ່ແຂວງຫົວພັນ. ໂອກາດດັ່ງກ່າວ, ທ່ານ ສົມຈິດ ຄຳມົງຄຸນ ກຳມະການຄະນະພັກກະຊວງ, ຫົວໜ້າຫ້ອງການກະຊວງການເງິນ ພ້ອມດ້ວຍຄະນະ ໄດ້ເຂົ້າພົບປະທ່ານປະລິນຍາເອກ ບຸນວິໄສ ກົງປາລີ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຫົວພັນ ທີ່ຫ້ອງວ່າການປົກຄອງແຂວງ. ໃນວາລະດຽວກັນ, ທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ໄດ້ພົບປະໂອ້ລົມພະນັກງານຫຼັກແຫຼ່ງຂອງຂະແໜງການເງິນ ແລະ ດຳເນີນກອງປະຊຸມແລກປ່ຽນດ້ານວິຊາການ ຮ່ວມກັບພະແນກການເງິນ ແລະ ຂະແໜງການກ່ຽວຂ້ອງຂອງແຂວງ. ໂອກາດນີ້, ທ່ານ ພອນປະດິດ ສໍວັນໄຊ ຮອງພະແນກການເງິນແຂວງຫົວພັນ ລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ 3 ເດືອນຕົ້ນປີ, ໂດຍໄດ້ສຸມໃສ່ພັດທະນາຕາມຫ້າທ່າແຮງຂອງແຂວງຄື ທ່າແຮງທາງດ້ານກະສິກຳ ແລະ ສິ່ງແວດລ້ອມ, ທ່າແຮງທາງດ້ານອຸດສາຫະກຳປຸງແຕ່ງ ແລະ ການສົ່ງອອກ, ທ່າແຮງທາງດ້ານຫັດຖະກຳ, ທ່າແຮງທາງດ້ານການທ່ອງທ່ຽວ, ທ່າແຮງທາງດ້ານພະລັງງານໄຟຟ້າ. ໃນຕອນທ້າຍຂອງກອງປະຊຸມ, ທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ໄດ້ມີຄຳເຫັນໂອ້ລົມວ່າ ໃຫ້ພະແນກການເງິນແຂວງສືບຕໍ່ຈັດຕັ້ງປະຕິບັດບັນດາທິດທາງ, ຄາດໝາຍ ແລະ ວຽກບຸລິມະສິດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ ປະຈຳປີ 2026, ມະຕິຂອງສະພາແຫ່ງຊາດ ສະບັບເລກທີ 177/ສພຊ ລົງວັນທີ 21 ພະຈິກ 2025 ໂດຍສຸມໃສ່ບາງວຽກບຸລິມະສິດຕົ້ນຕໍ, ປະຕິບັດລາຍຮັບໃຫ້ໄດ້ຕາມແຜນ ແລະ ລື່ນແຜນ, ສູ້ຊົນປະຕິບັດບັນດາມາດຕະການ ແລະ ຄາດໝາຍທີ່ໄດ້ກຳນົດຕາມມະຕິຂອງສະພາແຫ່ງຊາດ ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ.